ພິກັດສວນດອກໄມ້ສີ່ບ່ອນໃນນະຄອນຫຼວງວຽງຈັນ. ບ່ອນແລກແມ່ນຂ້ອຍໃຫ້ຍົກໃຫ້ບ່ອນນີ້ເລີຍ ສວນສາມນ້ຳ ຫຼືວ່າອີກຊື່ໜຶ່ງຖືກປ່ຽນຊື່ໃໝ່ແລ້ວເດີ ມາເປັນສວນ Golden Hour Garden ເດີ. ເນື້ອທີ່ກະຄ່ອນຂ້າງໃຫຍ່ສົມຄວນ ມີລານໃຫ້ຍ່າງ ມີບ່ອນໃຫ້ນັ່ງກິນເຂົ້າ ມາເປັນຄອບຄົວໄດ້ເລີຍ ເໝາະສົມ. ແລ້ວກະບ່ອນທີ່ເປັນໄຮໄລຂອງສວນກະຄືບ່ອນນີ້ເລີຍ ນີ້ ບ່ອນທີ່ຂ້ອຍຢູ່ນີ້ເລີຍ. ບ່ອນນີ້ຈະເປັນໄຮໄລຂອງສວນ. ໂຕນີ້ແມ່ນຈະເປັນດອກໄຕໄກ່ເດີ ຈະມີຫຼາຍສີ. ເປັນບ່ອນທີ່ມີດອກໄມ້ບານຫຼາຍທີ່ສຸດຂອງສວນ. ບ່ອນນີ້ຖືວ່າເປັນບ່ອນທີ່ສວຍງາມທີ່ສຸດຂອງສວນ. ແລ້ວກະຍັງບໍ່ພຽງເທົ່ານັ້ນເດີ ຍັງມີຫຼາຍໂຊນ. ໂຊນນີ້ກະຊິເປັນໂຊນດອກໄມ້ສີແດງແບບນີ້ເລີຍ. ສວນແຫ່ງນີ້ຫັ້ນ ບ່ອນທີ່ຂ້ອຍມັກທີ່ສຸດກະຄືໂຊນໂຕນີ້ແຫຼະ. ສວນໂຕນີ້ແມ່ນຕັ້ງຢູ່ບ້ານໄຮ່ ເມືອງໄຊທານີ ນະຄອນຫຼວງວຽງຈັນເດີ. ມາທາງທ່າງ່ອນ ກາຍຂົວທ່າງ່ອນມາ. ສ່ວນດອກໄມ້ໂຕທີສອງນີ້ແມ່ນຢູ່ເມືອງໄຊທານີຄືກັນ ແຕ່ຢູ່ບ້ານໜອງສອງຫ້ອງ. ສ່ວນໂຕນີ້ແມ່ນຈະໄປທາງຫຼັກ 21 ແລ້ວໄປເຂົ້າທາງດຽວກັບລາຟອເຣສ ຊື່ວ່າສວນອາເມຊິງ. ຈະເບິ່ງດອກໄມ້ໂຄດໃຫຍ່ໂຄດສູງເລີຍ ເຂົ້າມາຖ່າຍຮູບແບບນີ້ໄດ້ເລີຍເດີ ໂຄດງາມດອກໄມ້ນະ ເຈົ້າເບິ່ງ ບານຢູ່ເຕັມສວນເລີຍ. ຢູ່ທາງລຸ່ມນີ້ມັນຊິມີທາງຍ່າງໄປແບບນີ້ເດີ ເຈົ້າສາມາດຍ່າງເຂົ້າມາຖ່າຍຮູບຢູ່ຕາມສວນດອກໄມ້ແບບນີ້ໄດ້ເລີຍເດີ. ເວລາເຈົ້າຂຶ້ນມານີ້ ເຈົ້າແນມລົງໄປລຸ່ມກະຊິເຫັນມຸມກວ້າງຂອງສວນ ກະຊິເປັນຂັ້ນໄດແບບນີ້ຍ່າງລົງມາ. ທາງຍ່າງກະຊິເປັນແບບນີ້ເດີ ມັນຈະເປັນຕົ້ນໃຫຍ່ຕົ້ນສູງແບບນີ້ ເຮົາສາມາດເຂົ້າມາຍ່າງເຂົ້າມາຖ່າຍຮູບຢູ່ໃນແບບນີ້ເລີຍ. ອັນນີ້ເປັນສິ່ງທີ່ຂ້ອຍມັກ ກະຄືເວລາເຮົາຖ່າຍຮູບຫັ້ນນະ ໃຫ້ຄວາມຮູ້ສຶກຄືວ່າຢູ່ອານາຈັກຂອງດອກໄມ້ເລີຍ. ຢູ່ບ້ານໜອງສອງຫ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ສ່ວນໂຕທີສາມແມ່ນຢູ່ເມືອງໄຊເສດຖາ ຢູ່ທາງຕັດແຕ່ນາຄວາຍໄປຫາຫຼັກ 21 ຊື່ວ່າສວນແມ່ອາດຢາ. ສ່ວນໂຕນີ້ຈຸດພິເສດຂອງມັນກະຄືຈະຢູ່ກ້ອງທາງລົດໄຟເລີຍ. ບາງຄັ້ງເຈົ້າໄປຫຼິ້ນສວນ ເຈົ້າກະຊິເຫັນລົດໄຟແລ່ນໃນຂະນະທີ່ເຈົ້າຫຼິ້ນຢູ່ໃນສວນ. ສວນໂຕນີ້ແມ່ນຈະມີບ່ອນຫຼິ້ນເດັກນ້ອຍຫຼາຍທີ່ສຸດເລີຍ ມີທັງສະໄລເດີ ມີທັງກິດຈະກຳໃຫ້ເດັກນ້ອຍຫຼິ້ນ ໄປເປັນຄອບຄົວ. ສວນໂຕນີ້ຖືວ່າເໝາະສົມທີ່ສຸດເລີຍ ມີເຄື່ອງຫຼິ້ນເດັກນ້ອຍຫຼາຍ. ແລ້ວກະໂດຍລວມຂອງສວນແມ່ນມີທັງຮ້ານອາຫານ ແລ້ວກະດອກໄມ້ກະສວຍງາມຄືກັນ. ສຳລັບດອກໄມ້ແມ່ນກະຊິມີຫຼາຍສາຍພັນ ບໍ່ແຕກຕ່າງຈາກສວນທີໜຶ່ງ ແລ້ວກະສວນທີສອງ. ສ່ວນສຸດທ້າຍ ສວນທີສີ່ ແມ່ນຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຢູ່ຂ້າງໆກັບວັດຊຽງຄວນເລີຍ ຊື່ວ່າບ້ານສວນຊຽງຄວນ. ສວນໂຕນີ້ແມ່ນຈະມີຄາເຟຢູ່ທາງໃນ ເຈົ້າສາມາດສັ່ງກາເຟກິນໃນລະຫວ່າງໄປຫຼິ້ນສວນໄດ້ ແລ້ວກະມີຮ້ານອາຫານພ້ອມ ແລ້ວກະມີບ່ອນຫຼິ້ນເດັກນ້ອຍຄືກັນ. ຈຸດພິເສດຂອງສວນໂຕນີ້ແມ່ນຈະຢູ່ຕິດກັບແຄມນ້ຳຂອງເລີຍ ເຈົ້າສາມາດເບິ່ງວິວນ້ຳຂອງຕອນແລງໄດ້ເລີຍ ມີບອນລູນພ້ອມ ແລ້ວກະມີມ້າໂຕເປັນໆ ສາມາດຂີ່ໄດ້ເດີ ເຈົ້າໜ້າທີ່ເພິ່ນກະພ້ອມໃຫ້ບໍລິການຕະຫຼອດ. ສຳລັບດອກໄມ້ ສີສັນຂອງດອກໄມ້ແມ່ນບໍ່ຕ້ອງເວົ້າເຖິງເລີຍ ທຸກສວນແມ່ນງາມໝົດທຸກສວນ ຈັດສວນໄດ້ດີ ແລ້ວກະງາມໝົດທຸກສວນ ຂຶ້ນຢູ່ກັບວ່າໃຜຢູ່ໃກ້ສວນໂຕໃດ ສະດວກໄປສວນໂຕໃດ ແມ່ນເຈົ້າສາມາດໄປສວນໂຕນັ້ນ. ສຳລັບລາຍລະອຽດໂລເຄຊັນແຕ່ລະສວນແມ່ນຂ້ອຍລົງຢູ່ໃນຄອມເມັນໃຫ້ ໃຜຢາກໄປສວນໂຕໃດແມ່ນສາມາດໄປໄດ້ຕາມໂລເຄຊັນເລີຍເດີ.